ດຽວພີ່ນ້ອງເດີ ເບິ່ງ ໃຫ້ເຮົາຈະຖອກໝີ່ມາມ່າເນາະ ບໍ່ແມ່ນພີ່ນ້ອງ ເວົ້າບໍ່ຖືກເດີ ໝີ່ໄວໄວ ໝີ່ໄວໄວພີ່ນ້ອງ ເບິ່ງ ຕີແມ່ ເອີ ນີ້ ດຽວເບິ່ງພີ່ນ້ອງ ມີລູກຊີ້ນໃຫຍ່ ລູກຊີ້ນໃຫຍ່ ຜັກ ເດີ ເດີ ປ້າ ເວລາໄປສ່ຽວ ທຸກຄົນມາກິນນຳບັກ ກິນ ໂອ້ ແລ້ວດຽວເຫັນ ເຫັນໜ້າ ເອີ ມາກິນເບິ່ງເດີ ກິນບັກຫຼາຍເດີພີ່ນ້ອງ ປະມານນີ້ວັນກໍມີ ບໍ່ມີ ແຕ່ໝີ່ໄວໄວພີ່ນ້ອງ ຊື້ປະມານ 3 week ago ພີ່ນ້ອງ ຊື້ເຫັນໃນຕະຫຼາດ ຕະຫຼາດອີກເຊັ່ນໃກ້ໆເຮືອນເຮົາພີ່ນ້ອງ. ທຸກຄົນ ດຽວມາຄົນເປີດພີ່ນ້ອງ ເກັບນີ້ກິນລູກຊີ້ນ ແຊບພີ່ນ້ອງ ຊີ້ນກັບໝີ່. ອັງກິດເຂົາວ່ານີ້ ramen noodle ພີ່ນ້ອງ ໃສ່ຊື່ໃນນັ້ນ. ໝີ່ມາມ່າ ຫຼືວ່າໄວໄວ ຄົນເຂົາມັກເລີຍເນາະ. ຂ້ອຍຈື່ຂ້ອຍໄປ ໄດ້ໄປ field trip ໝ່ອງກີ້ນີ້ ໄປ field trip ໂຮງຮຽນຂ້ອຍ ເຂົາມີບ່ອນຮ້ານໃນບ່ອນ company ຂ້ອຍໄປ ບ່ອນງານໂຮງງານ ເຂົາມີໂລດ ມີບ່ອນ table ເຮັດໝີ່ມາມ່າ ເຂົາເຮັດ ມາກະຮ້ອນ ເຂົາເຮັດ ເຂົາຄົນເຂົາມັກເນາະ. ຄົນເຂົາມັກວ່າໝີ່ມາມ່າ ໝີ່ໄວ ໝີ່ໝົດຄູ່ນີ້ຄູ່ຊິດ ມັນເປັນໝີ່ ມັນນົວ ແຊບ ຄົນເຂົາມັກກິນ. ກໍມີນ້ຳສົດນຳອີກ ຄົນເຂົາມັກພີ່ນ້ອງ. ໂອເຄພີ່ນ້ອງ ວັນນີ້ເດີລະກິນໝີ່ໄວໄວພີ່ນ້ອງ ໃຫ້ໂຊເຈົ້າຖົງອີກ ໝີ່ໄວໄວ ແຕ່ຊື້ມາຈາກຮ້ານເອເຊຍໃກ້ໆເຮືອນຂ້ອຍເນາະ ໝີ່ໄວໄວ. Okay everyone, that's all for today. Thank you everyone who watch us out, subscribe, we appreciate you very much. Okay, bye bye.